ສົມຊື່ທິດາເຊລະນອງເລີຍ ທິດາ. ຈະມາຮອດເຮືອນຮອດຊານບໍ່ແມ່ນຂອງງ່າຍ ແລ້ວກໍຜ່ານມານີ້ ແລ້ວກໍເນັ່ງເຂົ້າເຮືອນສາມສາວ ພີ່ນ້ອງເນາະ. ລົດຕິດ ລົດຕິດ ພີ່ນ້ອງເອີຍ. ໂອ້ໂຫ ລົດຕິດ ລົດຕິດ. ເກັບເອົາເງິນນີ້ກັນນີ້ນະ ລັກເອົາເງິນບໍ່? ເອົາເງິນບໍ່ນີ້? ແມ່ນ. ເທົ່າໃດນີ້? 10 ພັນ. ເດີ ເພິ່ນໄປນີ້ເອົາ. ເປັນໄປໄດ້ຢູ່. ຂໍອະນຸຍາດໄປກ່ອນເດີ. ພຸ້ນ ຝາກໄປເຮັດໄຮ່ເຮັດສວນ ໄປທາງພີ້ກໍແມ່ນ. ເອີຍ ເພື່ອຊິໄດ້ກິນເຂົ້າກິນນ້ຳເນາະ ທິດາເນາະ. ໂດຍ. ບໍ່ສົມຊື່ທິດາເຊລະນອງເລີຍ. ທິດາມັນຕ້ອງແບບຢູ່ສະໜຸກສຸກສະບາຍ. ທິດານີ້ ທິດາ ໂອ້ ລຳບາກອີ່ຫຼີທິດານີ້ເນາະ. ລຳບາກກວ່າທີ່ຄິດ. ລຳບາກກວ່າທີ່ຄິດເລີຍ. ຍາມນ້ຳຂຶ້ນ ອັນນີ້ ຍາຍ້ອນ ຍາຍ້ອນມີຫຼາຍຄົນສົ່ງຊ່ວຍກັນ. ຈຶກ ຄັກ ມົກຂອບໃຈຫຼາຍໆ. ມາເຈີຕົວ. ໂອ້ ໂອ້ ໄປເອົານັ້ນນີ້ ນັ້ນນີ້ເນາະ. ໄດ້ເນາະປາເນາະ. ໂອ້ ໄດ້ຫຼາຍອີ່ຫຼີ ເບິ່ງດູ. ປໍ ນີ້ພີ່ນ້ອງ ມອງອັນນີ້ເນາະ ເຂົາເຈົ້າໄປໃສ່ເອົາເນາະ. ແມ່ນ. ໄປຕົກເອົາເນາະ. ພໍໄດ້ພີ່ນ້ອງ ບໍ່ມີຕີນນີ້ເດ້ ມອງອັນນີ້ເດ້. ໂອ້ ກຳລັງມາຫຼັງຫຼຸດໆເລີຍພຸ້ນ. ສ່ຳນີ້ແລ້ວແມ່ນເລີ່ມມາແລ້ວພີ່ນ້ອງ. 4 ໂມງ 4 ໂມງລະມາເນາະ. ມາ. ອ້າວ ຂຶ້ນລົດແຕັກໆຕໍ່ອີກບາດນີ້. ດີເທີຍັງໄດ້ຂຶ້ນລົດແຕັກໆ. ໃສ່ກະບະຄໍຍາວ. ໃສ່ກະບະຄໍຍາວຕໍ່. ຊາຍແດນມາແລ້ວ. ໝົດບໍ່? ໝົດເນາະ. ໂອ້ ພີ່ນ້ອງ ລຳບາກອີ່ຫຼີເດ້ ຊາວບ້ານນະ ເຂົາເຈົ້ານີ້ບໍ່ມີໄຮ່ຢູ່ ບໍ່ມີໄຮ່ບໍ່ມີນາ ຟາກພີ້ມີກໍມີສ່ວນໜ້ອຍ ຕ້ອງໄດ້ໄປເຮັດຢູ່ຟາກພຸ້ນໝົດພຸ້ນ. ກຳລັງຫຼັ່ງລົງແຕ່ເຮືອພຸ້ນ ຫຼາຍໆຄົນເນາະ ຮ່ວມດ້ວຍຊ່ວຍກັນ. ໄປ ເຮົາຂຶ້ນເປາະ. ຍ່າງບໍ່? ຂຶ້ນ. ຂຶ້ນບໍ່ໄດ້ບໍ່? ຂຶ້ນໄດ້. ໄດ້ບໍ່? ນີ້ບໍ່ຂຶ້ນບໍ່ໄດ້. ໄປ ຂຶ້ນມາ. ຂ້ອຍນີ້ນັ່ງນີ້ໄດ້ບໍ່? ໄດ້ເນາະ. ມາຮອດເຮືອນຮອດຊານບໍ່ແມ່ນຂອງງ່າຍ. ຮອດແລ້ວ ໂອ້ ຮອດເຮືອນແລ້ວພີ່ນ້ອງ ບາດນີ້ຮອດເຮືອນຮອດຊານແລ້ວລຽບຮ້ອຍເນາະ. ເຂົ້າຫົກກະສອບ ມາຮອດແລ້ວ ເພື່ອຈະໄດ້ເຂົ້າໄດ້ນ້ຳ ບໍ່ແມ່ນຂອງງ່າຍ. ອັນນີ້ເອົາໄປໃສ່ເລົ້າເລີຍບໍ່ນີ້? ໂອ້ ເອົາໄປເລົ້າເລີຍເນາະ. ໂພດ ລູກຊາຍກໍມາແລ້ວບາດນີ້ພຸ້ນ. ສັດມາຫາແມ່ແລ້ວພຸ້ນນະ. ນີ້ໄດ໋ພີ່ນ້ອງເອີຍ ມາລັດແລ້ວ ມາລັດແມ່ສຸລິນແລ້ວ. ເດ້ ຮອດບ້ານຮອດເຮືອນແລ້ວພີ່ນ້ອງ. ໂອ້ ບັນຍາກາດຍາມແລງໆ ພີ່ນ້ອງ ບ່າຍ 3 ໂມງເຄິ່ງ ຫຼືວ່າ 15 ນາລິກາ 30 ນາທີ. ບັນຍາກາດຕ່າງຈາກຊ່ວງເຊົ້າຫຼາຍໆ ທ່ານຜູ້ຊົມເນາະ ບັນຍາກາດດີ. ເອົາ ກັບທັກທາຍສະບາຍດີ ບັນຍາກາດຍາມເຊົ້າ ທ່ານຜູ້ຊົມເນາະ. ຍິນດີຕ້ອນຮັບສູ່ຊ່ອງວິຖີລາວກັບບ່າວຕຸກ ອີກເຊັ່ນເກົ່າເຊັ່ນເຄີຍ. ຄລິບວິດີໂອນີ້ ບ່າວຕຸກຈະມາອັບເດດໄຟບ້ານສາມສາວເນາະ ຫຼັງຈາກທີ່ບ່າວຕຸກໄປໄຮ່ໃນຊ່ວງເຊົ້າ ແລ້ວກໍມອບໃຫ້ວາດສະໜາເພິ່ນຢູ່ເຮືອນ ເບິ່ງຕິດຕາມໄຟນີ້ເນາະ. ຫຼັງຈາກນັ້ນໄຟເຮົາຖືວ່າເສັດສິ້ນ ຫຼືຖືວ່າໄດ້ແລ້ວພີ່ນ້ອງນີ້. ນີ້ ອັນນີ້ຄືສາຍໄຟເນາະ ສາຍໄຟເພິ່ນເນັ່ງມາແລ້ວສອງສາຍນີ້ເນາະ. ນີ້ສາຍໂຕນີ້ພີ່ນ້ອງ ເນັ່ງມາລຽບຮ້ອຍ. ພຸ້ນ ມາແຕ່ບ່ອນແຍກໆ ໄກໆ ບ່ອນຫຼັງຄາສີຂາວສີແດງພຸ້ນແຫຼະ ແຕ່ບ້ານເກົ່າໂຕນັ້ນເນາະ. ເນັ່ງມານີ້ປະມານ 800 ແມັດພີ່ນ້ອງເນາະ 800 ແມັດ. ເຂົ້າມາປຶບ ແລ້ວກໍຜ່ານມານີ້ ແລ້ວກໍເນັ່ງເຂົ້າເຮືອນສາມສາວພີ່ນ້ອງເນາະ. ລຽບຮ້ອຍແລ້ວເດີ ໄຟບ້ານສາມສາວນີ້ພີ່ນ້ອງ. ນີ້ ໄຟບ້ານສາມສາວເສັດແລ້ວບາດນີ້ເນາະ. ນີ້ ໂອ້ ນີ້ບໍ່ທິດາ ໂອ້ ເຂົ້າແລ້ວເນາະນີ້ເນາະ. ນີ້ ເພິ່ນເຂົ້າລຽບຮ້ອຍແລ້ວເດີພີ່ນ້ອງເດີນີ້ ໄຟເຮືອນສາມສາວ. ອ້າວ ເຂົ້າແບບນີ້ເລີຍ ໄດ້ເນາະ ລຽບຮ້ອຍເລີຍພີ່ນ້ອງເນາະ. ເນາະ ນີ້ ນ້ຳນີ້ກໍມາລຽບຮ້ອຍ ໄດ້ນ້ຳໄດ້ເນາະ. ນີ້ ນ້ຳນີ້ກໍໄດ້ຂຶ້ນແລ້ວ ນີ້ຕໍ່ລຽບຮ້ອຍເດີພີ່ນ້ອງເດີ ເສັດສິ້ນເປັນທີ່ຮຽບຮ້ອຍບາດນີ້ ສຳລັບໄຟ. ເອົາອອກແລ້ວໂຕນີ້ ມີແຕ່ກູ້ມາໄວ້ເລີຍກໍໄດ້ນີ້ ໂຕນີ້ ສາຍທີ່ຕໍ່ເຮືອນລາວນີ້. ອັນນີ້ເອົາມາໄວ້ ເອົາໄວ້ເຮັດ ໃສ່ດອກໃສ່ຫຍັງເຮົາໄດ້. ນີ້ໄປກູ້ເອົາເດີ ແລ້ວເດີ ນີ້ເຫັນບໍ່ ລາວທົກ ລາວແກະອອກແລ້ວເດ້. ມີແຕ່ເຂົາເຈົ້າເອົາກູ້ມາໄວ້ ບາດແລ້ວເນາະ. ນີ້ຖືວ່າສຳເລັດແລ້ວ. ອ້າວ ໄດ້ໄຟຊົມໃຊ້ເປັນຂອງເຈົ້າຂອງແລ້ວມື້ນີ້ເນາະ. ຫຼັງຈາກທີ່ວ່າມາແຕ່ອັນນັ້ນເນາະ. ໂອ້ ມາແຕ່ໄຮ່ບໍ່? ເຮັດສວນເນາະ ເຮັດຫຍ້ານາບໍ່? ຫຼັງຈາກທີ່ມາແຕ່ຫາບເຂົ້າເມື່ອຍໆເນາະ ກໍໄດ້ຮັບຂ່າວດີແລ້ວ ບັດນີ້ມີໄຟໃຊ້ເປັນຂອງເຈົ້າຂອງແລ້ວບັດນີ້ເນາະ. ສະດວກສະບາຍແລ້ວບັດນີ້ ສາມໃບເຖົາ. ເອົ້າ ຫຼັງຈາກທີ່ວ່າໄດ້ໄຟແລ້ວກໍຊິໄດ້ເດີນທາງໄປເຮັດພາສະປອດແບບສະບາຍແລ້ວບັດນີ້ເນາະ. ໂດຍ ບໍ່ຕ້ອງຫ່ວງອີກເລື່ອງໄຟບັດນີ້ ພໍດີເຂົ້າເຮືອນເປັນຂອງເຈົ້າຂອງແລ້ວ ໄດ້ລຽບຮ້ອຍ. ໄປ ເຮົາໄປນັ່ງພຸ້ນ ບໍ່ຕ້ອງດັບຕະຫຼອດ. ບໍ່ຕ້ອງດັບແລ້ວບັດນີ້ ໄປ. ນີ້ໆ ເຫຼັກຕະປົກຕະປູເດີ ເກັບມ້ຽນເດີນີ້ເດີ. ຈະໃນລົດລ້າງເຂົ້າມານີ້ ຢາງຮົ່ວເດ້. ມາ ນີ້ ເຂົ້າໄປເລີຍ ອາແມັກ ເຂົ້າໄປເລີຍ ອາແມັກ ໃຫ້ອາແມັກໄປເອົາກໍໄດ້. ສະດວກສະບາຍແລ້ວບາດນີ້. ຟືນໄຟເຂົ້າຂອງເຮົາເອງ ບໍ່ຕ້ອງຫຍຸ້ງຍາກບາດນີ້. ນັ່ງໂຕນັ້ນກໍໄດ້. ເອົ້າ ມາ ມາ ໄດ້ຮັບຂ່າວດີ ສະດວກສະບາຍແລ້ວບາດນີ້ເນາະ. ອ້າວ ຮຽບຮ້ອຍ ບາດນີ້ກໍມີແຕ່ຕັ້ງມົກຕັ້ງໃຈບາດນີ້ ມີຟືນມີໄຟເປັນຂອງເຈົ້າຂອງແລ້ວ. ມີແຕ່ຕໍ່ໄປກະມີເງິນມີຄຳ ເຮົາຈັ່ງຄ່ອຍຂະຫຍັບຂະຫຍາຍອອກເນາະ. ໂດຍ. ສົມມຸດມີຜູ້ໃຫຍ່ໃຈບຸນຊ່ວຍອັນນັ້ນບໍ່ ຕົວຢ່າງວ່າຊ່ວຍຕູ້ແຊ່ຕູ້ຫຍັງ ແລ້ວກໍອັນນັ້ນແຫຼະເນາະ. ໂອ້ ມີຜູ້ຂາຍກ່ອນແລ້ວເນາະ. ຄັກແຮງ ຄັກແຮງເນາະ. ໂດຍ. ເປັນໃດ ເຫັນຂອງເຂົາເຈົ້າ ຢາກໄດ້ບໍ່? ຢາກໄດ້ແຮງ. ຢາກໄດ້ແມ່ນບໍ່? ເອີ ເຂົາເຈົ້າມີຕູ້ແຊ່ເນາະ. ໂດຍ. ຄົບທຸກຢ່າງເລີຍຄັບ. ຄົບແມ່ນບໍ່? ມີເສື້ອຜ້າ. ມີເສື້ອຜ້າພ້ອມບໍ່? ໂດຍ. ໄປກວດເບິ່ງ ໄປກວດເບິ່ງກ່ອນບໍ່? ໄປຊັອບປິງເບິ່ງ. ເອີ ຜູ້ເພິ່ນວ່າເຫັນເຮືອນທາງຂ້າງນັ້ນເນາະ ເຮືອນອາໂມກາດເນາະ ເຫັນມີຕູ້ແຊ່ນ້ຳ ແຊ່ເຫຼົ້າ ແຊ່ເບຍ ຄົບໝົດເລີຍເພິ່ນວ່າ. ອ້າວ ເນາະ ຕາມສາວເພິ່ນກໍຢາກໄດ້ເພິ່ນວ່າ ເພິ່ນຢາກມີຄືກັນເນາະ ມີໄຟຟ້າໃຊ້ແລ້ວ. ອ້າວ ຂອບຄຸນຫຼວງຕາເພິ່ນແດ່ ເພິ່ນຊື້ອັນ ບໍ່ແມ່ນເພິ່ນຊື້ຊະດອກ ເພິ່ນຕໍ່ໄຟຕໍ່ຫຍັງໃຫ້ ກັບອ້າຍຮັກຈາກປະເທດໄທ. ອ້າວ ຂອບບຸນຂອບຄຸນເພິ່ນເດີ. ຂໍຂອບບຸນຂອບຄຸນຫຼວງຕາຈິວ ແລະ ຜູ້ໃຫຍ່ໃຈບຸນຈາກປະເທດໄທທີ່ໃສ່ ເຂົ້າໄຟຟ້າ ໃສ່ເຂົ້າໄຟຟ້າໃຫ້ໜູ. ຍັງໃສ່ທັງເຂົ້າເນາະ ຍັງຕື່ນເຕັ້ນແຮງເນາະ. ຕື່ນເຕັ້ນແຮງ ດີໃຈທີ່ໃສ່ແບບໄຟຟ້າໃຫ້ນ້ອງໆທັງສາມຄົນ ທີ່ມອບແສງສະຫວ່າງໃຫ້ນ້ອງໆ ມອບ ແສງສະຫວ່າງຕອນກາງມືດກາງຄ່ຳໃຫ້ນ້ອງໆ ມີດອກກາໄຟ. ນ້ອງໆຮູ້ສຶກດີໃຈຫຼາຍ. ນ້ອງໆຮູ້ສຶກດີໃຈຫຼາຍ ຄິດວ່າຝັນວ່າຊິໄດ້ໄຟອີກ. ຕ້ອງຂໍຂອບບຸນຂອບຄຸນຫຼວງຕາຈິວ ແລະ ຜູ້ໃຫຍ່ໃຈບຸນຫຼາຍໆເດີ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ຈະຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ. ອ້າວ ຜູ້ໃຫຍ່ໃຈບຸນຈາກປະເທດໄທກໍໃຫ້ເພິ່ນເຮັງໆລວຍໆ. ກໍຜູ້ໃຫຍ່ໃຈບຸນຈາກປະເທດໄທ ຂໍໃຫ້ເຮັງໆລວຍໆ ປັງໆ ເຮັດວຽກການງານການເງິນ ຂໍໃຫ້ຈະເລີນ ຈະເລີນ ປັງໆຂຶ້ນໄປ ຍິ່ງໆຂຶ້ນໄປ. ສາທຸ. ສາທຸ ສາທຸ ສາທຸ. ໂອເຄ ນີ້ແຫຼະພີ່ນ້ອງເນາະ ອັນນີ້ຄືຄວາມຂອບອົກຂອບໃຈ ຂອບບຸນຂອບຄຸນຈາກນ້ອງໆເນາະ. ຕໍ່ໄປກະຄືວ່າຫັ້ນແຫຼະ ເຮົາໄດ້ໄຟແລ້ວມັນຫາກຊິຄ່ອຍໄດ້ໄປເທື່ອລະຢ່າງເນາະ. ຕອນນີ້ເຮົາໄດ້ໄຟຟ້າເນາະ ເຮົາກໍພະຍາຍາມຖ່າຍຄລິບ ສ້າງສີສັນຜົນງານອອກມາເລື້ອຍໆ. ຕໍ່ໄປກໍວ່າບໍ່ໄດ້ ບາງເທື່ອເພິ່ນຄິດເຫັນເນາະ ບາງເທື່ອກໍອາດຊິໄດ້ຕູ້ແຊ່ຕູ້ຫຍັງກໍມີ ແຕ່ເຮົາກໍເນາະ ໂດຍ ໄວ້ແຊ່ນ້ຳແຊ່ເຫຼົ້າແຊ່ເບຍ ເຮົາມີທຶນເຮົາກໍຄ່ອຍເຮັດໄປເນາະ. ຢູ່ທຳເລແຖວນີ້ແມ່ນດີໝົດເນາະ ຄັກໝົດເນາະ ກໍຄ່ອຍອັນນັ້ນໄປນັ້ນແຫຼະ. ໄປເຫັນຄວາມອົດຄວາມທົນຂອງເຂົາເຈົ້າມື້ນີ້ກໍບໍ່ແມ່ນງ່າຍເນາະ. ໂອ້ ສຽງຟ້າຮ້ອງ ນ້ອງຮັກ ມາ ນ້ອງຮັກໜຶ່ງເທື່ອແລ້ວ. ຮັກໜຶ່ງເທື່ອ ເປັນຫຍັງ? ຕອນອ້າຍເອີ້ນນັ້ນ. ເປັນແນວໃດ? ຮັກ ເຈັບຫົວ ເຈັບຫົວ ເຈັບຫົວບໍ່? ນີ້ກໍຍັງເຈັບ. ອ້າຍເປລີ ເຈັບແຮງ. ເຈັບແຮງບໍ່? ແດດແຮງມື້ນີ້ ແດດແຮງເນາະ. ແຕ່ຂະໜາດອ້າຍໄປນຳເຈົ້າກໍຍັງຊິບໍ່ຢາກລອດ ໄປແບກເຂົ້າໄວ້ເດ້ ເຄິ່ງທາງ ແບກເຂົ້ານັ້ນ ຊ່ວຍເລັ່ງ ແບກເຂົ້າຊ່ວຍເລັ່ງນະເຄິ່ງທາງ ເພື່ອຊິມາຮອດທ່າ ຢາກປົງໃຫ້ລາວອີກກະອີ່ຕົນລາວ. ອ້າວ ຂ້ອຍແບກຊະວະ ແບກມາ ໂອ້ ເກືອບບໍ່ຢາກລອດ ພີ່ນ້ອງເອີຍ. ຈົນຮອດທ່າອ້າຍນັ້ນເຈັບໝົດບານ ກິວນີ້ ໂອ້ ນີ້ຍັງປວດຢູ່ນີ້ ນີ້ຍັງເຈັບໆ. ມື້ນີ້ໄດ້ມີໂອກາດຢອກເລັ່ງ. ຮະ? ໄດ້ຢອກເລັ່ງ ຢອກເພິ່ນຢູ່ ຫາກເພິ່ນກະຍິ້ມໆແດ່ ຢາກອາຍໆແດ່. ຢອກລູກສາວອຳເລັ່ງເພິ່ນ ຍິ້ມໆແດ່ ອາຍໆແດ່. ຈົນເນາະ ເລັ່ງອາຍໆ ຈົນ ບໍ່ກ້າກິນນ້ຳເລີຍ ບໍ່ກ້າກິນນ້ຳເລີຍ. ຖອກລະໄປ ຖອກລະໄປ ບໍ່ກິນນ້ຳ ຈົນລາວເວົ້າບໍ່ໄດ້. ຫາກະຍ່າງໄປ ພວກນ້ອງໆມີແຕ່ຊີ້ລາວ ຖອກໄປ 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 ບໍ່ພັກບໍ່ເຊົາ. ພວກນ້ອງຊີ້ກະບັງລະ ຊີ້ກະຍ່າງ ລາວຫາກະຍ່າງໄປ ບໍ່ຍອມພັກເລີຍເນາະ. ບໍ່ກິນນ້ຳກໍບໍ່ກິນໄດ໋. ຖ້າອ້າຍໄປທຸກມື້ຄືຊິໄວເລັ່ງ. ຢ້ານແຕ່ລາວແຫຼະຊິບໍ່ໄປນຳ ແມ່ນບໍ່? ໂດຍ. ຢູ່ໃນອ້າຍໄປແລ້ວລາວຊິບໍ່ໄປແລ້ວ. ບໍ່ ຄັນວ່າອັນນັ້ນຕະຫຼອດລາວກະອັນນັ້ນ ລາວກະຊິນ ລາວກະຫຍັງ ລາວກະບໍ່ຢ້ານເນາະ. ຕອນນີ້ລາວຍັງ ຕອນນັ້ນນະ ກິນເຂົ້າ ກິນເຂົ້າແນວໃດ ກິນເຂົ້າແນວນີ້ແຫຼະ ກິນເຂົ້າ. ກະ ເອີຍ ແກງໜໍ່ໄມ້ນີ້ແຫຼະ ແກງໜໍ່ໄມ້. ກິນແກງໜໍ່ໄມ້ນີ້ແຫຼະ. ຈະເປັນຫຍັງວະ? ກິນເຂົ້າກໍຊິບໍ່ອີ່ມເນາະ ຈະບໍ່ອີ່ມໄດ້ເບິ່ງກິນເຂົ້ານະ. ເບິ່ງລາວກໍເມື່ອຍໆ ຂ້ອຍເບິ່ງລາວນະ ສົງໄສອາຍແຮງ. ເຈັບທ້ອງແດ່ ເຈັບທ້ອງແດ່ເນາະ. ເປັນພະຍາດຜູ້ຍິງຫັ້ນແຫຼະເນາະ. ປະຈຳເດືອນມາພີ່ນ້ອງເອີຍ ລອບຂອງເດືອນມາ ເພິ່ນກໍເລີຍໄປເຮັດວຽກໜັກອີກ. ບັດນີ້ມັນປຽກມັນຫຍັງ ມັນແຊະຊະໄດ໋ພີ່ນ້ອງເອີຍເນາະ. ອັນນີ້ແຫຼະໄດ້ເຫັນວິຖີຊີວິດຂອງສາວໆເພິ່ນ ໄປກໍໄດ້ຮຽນຮູ້ຫຼາຍຢ່າງພີ່ນ້ອງເອີຍ. ນີ້ແຫຼະສາວໂຕຍ ສາວແກ່ງອີ່ຫຼີເດ້ເນາະ ແກ່ງແທ້ແກ່ງວ່າເລີຍ. ຈັກວ່າເກັ່ງບໍ່ເກັ່ງ ຈັກວ່າແກ່ງບໍ່ແກ່ງ ກໍສຸດຍອດທີ່ໄດ້ເຫັນນຳກັນນັ້ນແຫຼະເນາະ. ຈັກຫາມ ຈັກຮູດເຂົ້າແຕ່ເທິງພູລົງມາ ແລ້ວກໍອອງອີກ ຜ່ານຫ້ວຍຜ່ານຮ່ອງອີກເນາະ ທ່ານເຈົ້າເນາະ. ໂດຍ ຜ່ານຫ້ວຍຜ່ານ ແລ້ວກໍເອົາຂຶ້ນລົດໄຖ ດີແຕ່ວ່າມີລົດໄຖເນາະ. ດີ ວັນນີ້ມີລົດໄຖ. ຄັນບໍ່ມີນີ້ຫາມຈຳເຮືອນເລີຍແມ່ນບໍ່? ບໍ່ມີນ້ຳມັນ. ແກ້ວຕາເດ້ ບໍ່ຢາກລອດນະ ແກ້ວຕາເນາະ. ແກ້ວຕາເກືອບແລ້ວ ທ້ອງອາຕຸນໆໆ. ເຈັບຕີນພໍແຮງ. ເຈັບຕີນເນາະເຈົ້າເນາະ. ເຄີຍໄປແບບນີ້ບໍ່? ເຄີຍແບບຫາມໄກໆແນວນີ້ບໍ່? ຫາມໄກແບບນີ້ບໍ່ເຄີຍ. ແບກໄກຈັ່ງຊີ້ເນາະ. ມີແຕ່ໃກ້ໆເຄີຍ. ຄັ້ງແລກ. ໂດຍ. ຄັ້ງແລກຂອງແກ້ວຕາເນາະ ຖືວ່າແບກເຂົ້າໄກ ເກືອບບໍ່ຢາກລອດ. ເປັນຕາອີ່ຕົນແນ່ເນາະ ຈັກຊິອີ່ຕົນໃຜ ອີ່ຕົນເຈົ້າຂອງກໍພໍພູດ ເຈົ້າຂອງກໍຊິບໍ່ລອດຄືກັນ. ເອົາ ອົດທົນເອົາພີ່ນ້ອງເອີຍເນາະ ອົດທົນເອົາ ນ້ອງໆນຸ່ງໆກໍໄດ້. ນີ້ແຫຼະ ເຮົາມາເຮືອນ ເຮົາກໍໄດ້ເຫັນເຮືອນເຫັນຊານເນາະ ມີຟືນມີໄຟເປັນຂອງເຈົ້າຂອງ ເຮົາກໍເບົາແລ້ວ. ເຫັນເຮືອນແລ້ວກໍຕື່ນເຕັ້ນ. ຕື່ນເຕັ້ນດີໃຈແທນເຂົາເຈົ້າເນາະ. ໂດຍ. ເຫັນເຂົາເຈົ້າມີ ຖ້າເປັນຂອງຕົວເອງຍັງສ່ຳໃດ ຈັກເປັນລົມເລີຍບໍ່ຈັກ. ມີເຄື່ອງຫຼາຍໆເນາະ. ນ້ອງໆເພິ່ນເຫັນເຮືອນຂ້າງໆ ແບບເຂົາເຈົ້າຊື້ເຄື່ອງຂອງມາຂາຍພີ່ນ້ອງເອີຍ ມີເສື້ອຜ້າໜ້າແພ. ມີເງິນແລ້ວໄປຊື້ຢູ່ນັ້ນເນາະ. ໄປມັນແຫຼະ. ແລ້ວກໍໄດ້ເຫັນເນາະ. ເອົາ ອົດເອົາເນາະ ສູ້ຊົນ ເພາະວ່າຕອນນີ້ເຮົາກໍໄດ້ໄຟແລ້ວເດ້. ໄດ້ໄຟເປັນຂອງຕົວເອງ. ໄດ້ເຂົ້າໄຟແລ້ວ ບໍ່ຕ້ອງງໍແລ້ວວ່າ ບັດນີ້ວ່າໄຟຊິດັບ ໄຟຊິບໍ່ມາ. ບໍ່ດັບແລ້ວບັດນີ້. ບໍ່ມີດັບແລ້ວບາດນີ້ ບໍ່ມີດັບເນາະ. ຖ້າດັບຄົນອື່ນ ຂ້ອຍກໍດັບຄືກັນ. ບໍ່ ຄັນສົມມຸດວ່າດັບໝົດບ້ານຊິຍອມຮັບ ຄັນຝົນຟ້ານອງ. ໂດຍ. ແຕ່ບັດນີ້ຄົບແລ້ວບັດນີ້ ຄົບເສັດແລ້ວ ບໍ່ມີຫຍັງຕ້ອງຫ່ວງແລ້ວບັດນີ້ນະ. ໂອເຄໝົດແລ້ວເນາະ ມີແຕ່ເຂົາເຈົ້າ ນຳ ຢາກປະຢັດກໍປະຢັດເອງເນາະ. ອັນນີ້ເບິ່ງ ມື້ນີ້ວັນທີໃດວະ? ທີ 3 ແມ່ນບໍ່? ທີ 4. ທີ 4 ເນາະ. ທີ 4. ທີ 4. ທີ 4. ມີແຕ່ຖ້າເຈົ້າອັນນັ້ນເລີຍ ນັບແຕ່ມື້ນີ້ເປັນຕົ້ນໄປ ເດືອນນີ້ກໍຄືແມ່ນຖ້າເຈົ້າໄດ້ເສຍ ເຂົ້າໃຈ? ໂດຍ. ໄດ້ເສຍໄດ້ຫຍັງຕ່າງໆ ນັ້ນລະເນາະ. ຄັນບໍ່ຊັ້ນກໍ ໂຢ ບໍ່ໄດ້ຄືເກົ່າແມ່ນບໍ່? ສະນັ້ນກໍຖ້າວ່າສີ່ຫ້າຫຼັງຄາເຮືອນກໍບໍ່ໄຫວຄືເກົ່າ. ບັດນີ້ມີແຕ່ຖ້າເຈົ້າ ມອບໃຫ້ແຕ່ເຈົ້າເນາະ ເປັນຜູ້ອອກເປັນຜູ້ຫຍັງຕ່າງໆ. ເອົາ ອາແມັກ ໃສ່ເຂົ້າວ່າຊິໃຫ້ຂ້ອຍນັ້ນ ເອົາມາ. ນ້ອງນຸ່ງເພິ່ນກໍຊິໄປພັກຜ່ອນ ໄປອາບນ້ຳອາບໃນເດ້ ເພິ່ນມາແຕ່ວຽກແຕ່ງານ ເພິ່ນເມື່ອຍ. ມີຢາກິນຢູ່ບໍ່? ຢາກິນມີບໍ່? ຢາຫຍັງ? ເອົາຢາສະລາ ຢາຫຍັງນະ? ບໍ່ມີ. ຢາເຈັບຫົວ ເຈົ້າເຈັບຫົວແຮງບໍ່? ເຈັບແຮງ. ແຮງບໍ່? ເຈົ້າຊິກິນບໍ່ຢາ ຄັນໄດ້ເອົາໃຫ້? ເຈັບຕອນຊິນອນເລີຍກໍບໍ່ມີ ແຕ່ວ່າຕອນເຮົາຢູ່ນີ້ມັນວິນໆ ໂອ້ ເຈັບໆ. ຕອນນັ້ນຂ້ອຍຍ່າງຕາ ຊິກິນບໍ່ຢາ? ຄັນກິນແລ້ວຊິເອົາໃຫ້. ຮະ? ກິນ. ກິນ ເພາະວ່າຢາອັນນີ້ແພງເດ້ ຢາຕົວນີ້ ແຕ່ວ່າເອົາໃຫ້. ອັນນັ້ນເຈັບຫົວແຮງ ຄັນເຈັບຫົວແຮງກໍກິນ ເຈັບບໍ່ແຮງກໍບໍ່ກິນ ຄັນເຈັບຫົວແຮງຄືຊິເປັນໄຂ້. ມາ ມາ ຄັບ ມີກິນລະ ແລ້ວຈົ່ມໃຫ້. ອັນນັ້ນ ໝາກພ້າວໄດ້ໃສ່. ວາສະໜາກັນນັ້ນບໍ່? ຫຍັງ? ໝາກພ້າວ. ໝາກພ້າວ ອ້າຍໃຫ້ ອ້າຍເອົາເຂົ້າໃສ່ບ້ານນີ້. ໃສ່ຫັ້ນແຫຼະ. ອັນນີ້ເອົາໄວ້ນອກຊັ້ນເນາະ ມັດ ໄວ້ນອກ ມັດແລ້ວໄວ້. ນີ້ ຕົວນີ້ມັນເປັນຢາຝຣັ່ງ ໄປຊື້ມາໄວ້ ກິນເມັດໜຶ່ງນີ້ຫາຍຕຶບເລີຍ. ຫາຍຕຶບເລີຍ. ຫາຍເລີຍ ຕົວນີ້ເຊື່ອອ້າຍນີ້ ກິນເມັດໜຶ່ງບໍ່ເກີນ 5 ນາທີ. ອ້າວ ຂອບໃຈຫຼາຍໆອ້າຍເດີ. ອ້າວ ຕົວນີ້ກິນເມັດດຽວໄດ໋. ໂດຍ. ເຈົ້າກໍເຈັບບໍ່? ເຈັບ. ເຈັບແຮງ. ແມ່ນ. ມຸບໆ ມຸບໆ ຢູ່ບໍ່? ໂດຍ. ນົມຈົນຮາກ. ຈົນຮາກບໍ່? ໂດຍ. ມີແຕ່ເຈົ້າກິນເຂົ້າໃສ່ກ່ອນເດີ. ໂດຍ. ກິນເຂົ້າຈັ່ງກິນ ກິນເຂົ້າກໍກິນແບບພໍໃຫ້ມັນຢູ່ທ້ອງລະກິນ. ໂດຍ. ກິນຕົວນີ້ແລ້ວມັນຊິເຊົາ ເຊື່ອອ້າຍໂລດ ຄັນບໍ່ເຊົານີ້. ອ້າຍຊື້ຄືແພງ ອ້າຍຄືວ່າ ຮະ? ຮະ? ດີແທ້ ຢານີ້. ຂອດເອົາກໍໄດ້ນະ. ລັນໃໝ່ ມາລັນແຕ່ຍັງເຈາະລັນໃໝ່. ນ້ອງເຄີຍເຫັນຢາແບບນີ້. ບໍ່ເຄີຍເຫັນບໍ່? ໂດຍ. ລອງກິນລອງເບິ່ງ. ອ້າຍນີ້ຖ້າເຈັບຫົວແຮງຫຼາຍກິນ ກິນແລ້ວມັນຊິເຊົາ ເພາະວ່າຖ້າເຈົ້ານີ້ເລີ່ມຮູ້ສຶກວ່າເຮັດວຽກຕາກແດດ ແລ້ວກໍມາຕາກນ້ຳຕາກຝົນນັ້ນນີ້ແຫຼະ ຢ້ານຖ້າເຈົ້າຢາກເປັນໄຂ້. ໂດຍ. ເພາະວ່າດົນໆ ເຈົ້າເຮັດວຽກເນາະ ບໍ່ແມ່ນດົນໆດອກ ເຮັດຕະຫຼອດ. ເຮັດຕະຫຼອດ ແຕ່ວ່ານີ້ຝົນຕົກ. ຝົນຕົກແລ້ວແບບແດດຮ້ອນໆ ແລ້ວມາຕາກຝົນນີ້. ໂດຍ. ມັນເລີຍຊິເປັນໄຂ້ເນາະ. ບໍ່ຄືຕອນເຊຍຫຍ້າຫັ້ນ ພັກແດ່ ຕອນຫົດເຂົ້ານີ້ສະປີດຢ່າງດຽວ. ສະປີດຢ່າງດຽວເນາະ ແມ່ນແທ້ ສະປີດຢ່າງດຽວ. ແມ່ນແລ້ວ ຕອນນັ້ນ ຕອນເຊຍຫຍ້ານີ້ມີບ່ອນຮົ່ມແດ່. ເຂົ້າຮົ່ມໃໝ່ໆ ຈົນຈະຮ້າຍນຳເຂົາ ຍັງເຂົາບໍ່ພັກ ເຂົາເບິ່ງຊີວິດໝໍຍັງບໍ່ພັກ ເອີ ພັກດຽວ ແຂ່ງ ຈົນກວ່າ ບໍ່ໄຫວເນາະ ເຂົາຊິຄົບສອບນັ້ນແຫຼະ ຄົບຄົນ. ຄົບຄົນເລີຍຈຶ່ງພັກບາດດຽວ. ໂດຍ. ກິນເຂົ້າແລ້ວກໍມາ. ໂດຍ. ແຕ່ລະເທື່ອແບບນັ້ນ. ໂດຍ. ຖ້າພັກແລ້ວບໍ່ໄດ້. ຄັນພັກແລ້ວຢ້ານມັນບໍ່ແລ້ວ. ໂດຍ ຢ້ານຝົນຕົກຕອນແລງ. ໂອ້ ຄັນເວົ້າແລ້ວກໍເຮັດວຽກແຂ່ງກັບເວລາ. ໂດຍ. ແຂ່ງກັບຟ້າກັບຝົນ. ຖ້າເຮັດຕອນກໍ ເພາະເຮົາບໍ່ຮູ້ວ່າຝົນຟ້າອາກາດ ວ່າມັນຊິມາຍາມໃດເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄວາມອົດຄວາມທົນນະ ດ້ວຍຄວາມດຸ ຄວາມໝັ່ນ ຄວາມຂະຫຍັນ ກໍໄດ້ມາເຊິ່ງນີ້ແຫຼະ ທຸກສິ່ງທຸກຢ່າງທີ່ໄດ້ເຫັນນຳກັນເນາະ ຖ່າຍທອດອອກໃຫ້ FC ໄດ້ເຫັນ ຜູ້ໃຫຍ່ໃຈບຸນໄດ້ເຫັນ ຫຼາຍທ່ານຫຼາຍຄົນໄດ້ເຫັນ ກໍນີ້ແຫຼະ ເຂົາເຈົ້າກໍສົ່ງເສີມເມດຕາ ເຂົາເຈົ້າສະໜັບສະໜູນຈົນໄດ້ມີຮອດມື້ນີ້ເນາະ ມາຮອດເຮືອນແລ້ວກໍຫາຍເມື່ອຍ. ຫາຍເມື່ອຍແລ້ວ ໄດ້ເຫັນເຮືອນງາມໆ ໄດ້ເຫັນໄຟເປັນຂອງຕົວເອງ. ໄດ້ມີໄຟແລ້ວບໍ່ຕ້ອງຫ່ວງແລ້ວບັດນີ້ ວ່າ ໂອ້ຍ ເງິນເສຍຄ່າແພງນັ້ນນີ້ ມີແຕ່ເຂົາເຈົ້າເລີຍບັດນີ້ ສອງອ້າຍນ້ອງເດີ. ໂດຍ. ໂອເຄ ອ້າຍກໍຊິຂໍລາເມືອກ່ອນເດີບັດນີ້ໄດ໋. ໂດຍ. ຊິໄດ້ເດີນທາງ. ມີຫຍັງຊິໃຫ້? ບໍ່ມີຫຍັງດອກ ເດີນທາງປອດໄພເດີອ້າຍ. ມີແຕ່ ໝາກພ້າວ. ໝາກພ້າວໄດ້ແລ້ວ ໃຫ້ໄວ້ມື້ໃຫ້ແມ່ນິຕາແລ້ວ ມີແຕ່ອັນນັ້ນເດີ ມື້ອື່ນເຂົາເຈົ້າໄປຮູດເຂົ້າ ຊ່ຳນີ້ເຂົາເຈົ້າມາ ເຫັນບໍ່ ແລ້ວກໍໃຫ້ອາແມັກເນາະ ຊ້ອນຄົນລະສອງຄັນ. ຢາກຈັກບໍ່ໄຫວ. ຮະ? ມີແຕ່ໃຫ້ອຳສຸລິນໄປສົ່ງ. ໃຫ້ອຳສຸລິນກໍໄດ້. ໂດຍ. ບໍ່ ຄົນລະສອງ ຂ້ອຍກັບແມັກ ເຈົ້າກັບວາສະໜາ ນີ້ບໍ່ໄດ້. ໄດ້ບໍ່? ເຈົ້າກັບ ອັນນີ້ກໍໄປເດ້ຊະ ຢ້ານຢູ່ ຢ້ານພູນີ້. ໂດຍ ນ້ອງຂັບເອົາ ຢ້ານຍັງຂຶ້ນ ຂຶ້ນພູນີ້ກໍລົງ ບໍ່ຊ້ອນສອງຂຶ້ນ ຜູ້ໜຶ່ງກໍຍ່າງ ແນວນັ້ນໃດ໋. ຄັນບໍ່ຊັ້ນກໍໃຫ້ສຸລິນໄປສົ່ງເດີ. ໂດຍ. ຫາເຂົາເຈົ້າໄປສົ່ງ ຕອນແລງພຸ້ນແຫຼະ ເຂົາເຈົ້າມາແຕ່ວຽກພຸ້ນແຫຼະ ເພາະວ່າມື້ນອນຊື່ໆເດ້. ໂດຍ. ຕື່ນເຊົ້າມາເຮົາຈັ່ງ ອ້າຍເອົາເຂົ້າໄປເອົາໃບອັນນັ້ນ ແລ້ວກໍເຮົາຈຶ່ງເດີນທາງໄປນອນສະຫວັນຕໍ່. ໂດຍ. ເນາະ ໄປເຮັດພາສະປອດໃຫ້ມັນແລ້ວເນາະ ຈັກໜ້ອຍຮອດມື້ຮອດຍາມແບບພາສະປອດບໍ່ແລ້ວບໍ່ໄດ້ໄປເດ້. ເນາະ ມີແຕ່ມື້ອື່ນພາກັນໄປຮູດເຂົ້າໃຫ້ມັນ ຊ່ວຍເພິ່ນກ່ອນ. ເຮົາເຮັດປະເລີຍ ເຮົາເຮັດແລ້ວ ເຂົາເຮັດແລ້ວເຮົາເອົາເມືອເລີຍ. ໂອ້ ມັນບໍ່ໄດ້ກັບມືເດ້ ມັນຕ້ອງໄດ້ລໍ ຕ້ອງໄດ້ຖ້າເນາະ. ໂດຍ. ຕ້ອງໄດ້ຖ້າ ເພາະວ່າຄົນເຮັດຫຼາຍເນາະ ແຕ່ຕ້ອງທັນແນ່ນອນ. ໂດຍ. ເນາະ ໂອເຄ ອ້າຍເມືອກ່ອນບັດນີ້. ໂດຍ. ເດີນທາງປອດໄພນະອ້າຍ. ໂອເຄ ຂອບໃຈຫຼາຍໆ ສະບາຍດີ. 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 ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ. ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ